ແຕ່ວ່າຂ້າພະເຈົ້າຊິເອົາລົງຈອດຢູ່ໃນມືນະ. ຕ້ອງກົດ ກົດແລ້ວໃຫ້ມັນເລເຊີມັນຈັກກັນກ່ອນເນາະ. ດຽວຈະເອົາລົງຈອດໃນມື ແບບນີ້ເນາະ. ຖືວ່າໂອເຄ ຂອບໃຈໃນການຣີວິວກະແມ່ນເນາະ. ໂດຣນນ້ອຍ ປິງ ປິງ ປິງ. ຖືວ່າໂດຣນໂຕນີ້ນີ້ ມັນບິນໄດ້ ໃຫ້ພາບລະອຽດນີ້ ຖືວ່າມີ 2.2K ເນາະ. ລາຄາມັນກໍພໍໃຊ້ຢູ່ ໂຕນຫ້າງກໍປະມານ 9000 ແບບວ່າຊຸດຖ່ານກ້ອນດຽວເນາະ. ຖ້າວ່າຖ່ານສາມກ້ອນຈະໄດ້ຢູ່ 13000 ເນາະ ໂຕນຫ້າງ. ສະບາຍດີທຸກຄົນເນາະ. ມື້ນີ້ຂອງບ່າວໄຕ້ ຫຼືວ່າຊ່ອງຢາກຮູ້ ສອງຊ່ອງເນາະ ຂອງບ່າວໄຕ້ກັບຊ່ອງຢາກຮູ້ ເປັນໜ່ວຍທຳອິດ ລຸ້ນນ້ອຍສຸດເນາະ ບິນໄດ້ປະມານ 90 ກະລົ້ມແຫຼະເນາະ. ມັນກະຢາກເບົາຫຼາຍ ບໍ່ໃຫ້ບິນສູງ ບິນປະມານສ່ຳພາບງາມປະມານ 50 ເນາະ. ເຮົາຈະກົດອັນທີໜຶ່ງ ເຮົາເບິ່ງດາວທຽມ ເຊັກດາວທຽມ ແບັດເຕີຣີເຮົາໄດ້ 79 ເນາະ. ເຮົາມາເຊັກດາວທຽມ ດາວທຽມ 13 ນີ້ຖືວ່າບິນໄດ້ເນາະ. ກົດນີ້ເນາະ ນີ້ໆ ປຸ່ມໂຮມນີ້ ຄົມນີ້ແມ່ນເນາະ. ເຮົາອັດໜ້າຈໍຢູ່ ເຄື່ອງບິນຂຶ້ນແລ້ວ. ດັນຂຶ້ນໜ້ອຍໜຶ່ງອີກ ເຫັນຍົນແລ້ວ. ເອົາຕ່ຳລົງອີກໜ້ອຍໜຶ່ງ. ວ່າໃຫ້ເພິ່ນສະໄລໂຊກ່ອນເນາະ ໃຫ້ເພິ່ນໂຊກ່ອນ. ເພິ່ນກໍໂຊຂອງເພິ່ນນີ້ເດ້. ຢາກຈະໃຫ້ເພິ່ນຖອຍຫຼັງມາໃສ່ໂຊໃກ້ໆອີກເນາະ. ປະມານ 1 ແມັດ 5 ເນາະ. ສູງແດ່ ຈະລົງຄືນກ່ອນ. ລົງມາ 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 ລູກ ລົງມາ ລົງມາ. ໂອ້ ເຄື່ອງບິນຈິ๋ວ ເຄື່ອງບິນຈິ๋ວຂອງຂ້າພະເຈົ້າເປັນເຄື່ອງທຳອິດເນາະ. ດຽວ ຕ່ຳລົງມາອີກລູກ ຕ່ຳລົງມາ. ບິນຂຶ້ນອີກ ຂຶ້ນອີກ ດຽວໃຫ້ເພິ່ນບິນມາ. ຊື້ຢູ່ວຽງຈັນເນາະ ນະຄອນຫຼວງວຽງຈັນ ແຕ່ວ່າມີນ້ອງຊາຍເພິ່ນຫາໃຫ້ ໂດຣນມືສອງ ກໍໂອເຄ. ຂ້າພະເຈົ້າກໍຍອມຮັບ ເພາະວ່າໃຊ້ເປັນເຄື່ອງທີສອງຂອງຂ້າພະເຈົ້າອີກເນາະ ໜ່ວຍນີ້ເປັນເຄື່ອງນ້ອຍ ແຕ່ມັນເປັນເຄື່ອງນ້ອຍ ກໍໜ້າໃຊ້ເລີຍ. ພາບກະລະອຽດດີ ພາບບິນໃຫ້ລະອຽດນີ້ກໍປະມານຢູ່ ຕາມຂ້າພະເຈົ້າໄປທົດລອງເບິ່ງ ຕັ້ງຄ່າ 90 ບິນໃຫ້ລະອຽດແມ່ນ 50 40 ເນາະ. ເຮົາກໍເບິ່ງຕາມສະຖານທີ່ ຫຼືວ່າຕົ້ນໄມ້ ຈັ່ງຊີ້ແຫຼະ ມັນໄລ່ ອາດຈະໄປ ຫາຍລະ ຫາຍລະ. ເພາະວ່າມັນມີເລເຊີຢູ່ທ້ອງມັນເນາະ ຕົວນີ້.